ພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ ໄດ້ຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການປະຈຳ 6 ເດືອນທ້າຍປີ 2026 ຂຶ້ນໃນວັນທີ 23 ກໍລະກົດ 2026 ນີ້ ຢູ່ທີ່ສະໂມສອນຂອງຕົນ ພາຍໃຕ້ການເປັນປະທານຂອງທ່ານ ພັນໂທ ກິລາ ຈັນທະບຸລຸດ ຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ, ໃຫ້ກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຮອງກອງພັນ, ຫົວໜ້າຮອງກອງຮ້ອຍ ຕະຫຼອດຮອດຫົວໜ້າຫ້ອງໝວດໝູ່ເຂົ້າຮ່ວມ. ໃນກອງປະຊຸມ ພັນໂທ ພັນບອນ ບຸນສະບັນ ຮອງຫົວໜ້າກອງພັນປ້ອງກັນເຄື່ອນທີ່ ໄດ້ຜ່ານຮ່າງບົດສະຫຼຸບການປະຕິບັດໜ້າທີ່ວຽກງານປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງໄລຍະຜ່ານມາ ຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ນຳພາຊີ້ນຳນາຍ ແລະ ພົນຕຳຫຼວດ ໃນການປະຕິບັດໜ້າທີ່ວຽກງານ ເຮັດໃຫ້ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເຊິ່ງສະແດງອອກໃນ 6 ເດືອນຜ່ານມາ ໄດ້ເອົາໃຈໃສ່ລົງກວດກາສາລະເວ ຕ້ານປາກົດການຫຍໍ້ທໍ້ພາຍໃນເທດສະບານແຂວງ ທັງເວັນ ແລະ ຄືນ 69 ຄັ້ງ, ກັກລົດຈັກດັດແປງສະພາບເຕັກນິກໄດ້ 16 ຄັນ, ພ້ອມທັງສຶກສາອົບຮົມຜູ້ລະເມີດໄດ້ 20 ຄົນ, ອອກຕິດຕາມຂ່າວຢູ່ບັນດາຈຸດຫຼໍ່ແຫຼມພາຍໃນເທດສະບານແຂວງໄດ້ 14 ຄັ້ງ, ປ້ອງກັນການເຕີມຕູ້ເງິນສົດເຊີ ATM ຂຶ້ນປ້ອມຍາມ, ປ້ອງກັນໜ່ວຍບໍລິການຕະຫຼາດ, ປ້ອງກັນເຄື່ອນຍ້າຍວັດຖຸພາຍໃນ ແລະ ຕ່າງແຂວງໄດ້ 4,491 ຄັ້ງ. ປ້ອງກັນລົດການນຳ, ບ້ານພັກ, ໂຮງແຮມ, ແຂກຂັ້ນສູງມາເຮັດວຽກຢູ່ແຂວງຫົວພັນ ແປດຄັ້ງ, ປ້ອງກັນກອງປະຊຸມ ແລະ ພິທີສະເຫຼີມສະຫຼອງກິດຈະກຳຕ່າງໆ 11 ຄັ້ງ. ວຽກງານພັກພະນັກງານ ໄດ້ຂະຫຍາຍມະຫາຊົນຜູ້ກ້າວໜ້າເຂົ້າຮຽນສະໜັບສະໜູນ ໜຶ່ງສະຫາຍ, ເຂົ້າພັກສຳຮອງ ສີ່ສະຫາຍ. ວຽກງານປະສານສົມທົບພາຍໃນກົມກອງ ປ້ອງກັນຢູ່ບໍ່ຫີນອ່ອນ ບ້ານເມືອງລຽດໄດ້ສອງຄັ້ງ, ປ້ອງກັນຢູ່ເຂື່ອນໄຟຟ້ານ້ຳຊຳ 3 ໄດ້ສອງຄັ້ງ, ປ້ອງກັນບໍ່ແຮ່ຫາຍາກຢູ່ເມືອງຫົວເມືອງສອງຄັ້ງ, ຈຸດອຸໄທສອງຄັ້ງ, ບ້ານໂພນໄຊສອງຄັ້ງ, ປ້ອງກັນແຮ່ອັງຕີມອນ ກຸ່ມຊ້າງຄຳສອງຄັ້ງ. ພ້ອມນີ້ຍັງໄດ້ປະຈຳການຕະຫຼອດ 24 ຊົ່ວໂມງເປັນປົກກະຕິ, ມີຄວາມປອດໄພ 100 ສ່ວນຮ້ອຍ ແລະ ວຽກງານອື່ນໆກໍມີຜົນສຳເລັດເຊັ່ນດຽວກັນ. ພ້ອມກັນນີ້, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ເພື່ອເຮັດໃຫ້ທິດທາງແຜນການປະຕິບັດໜ້າທີ່ໃນຕໍ່ໜ້າໃຫ້ມີຄວາມແທດເໝາະກັບສະພາບຕົວຈິງ. ໃນໂອກາດນີ້, ທ່ານ ພົນຈັດຕະວາ ເພັດສອນ ອິນສຸພັນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ເນັ້ນໜັກໃຫ້ຫົວໜ້າຄະນະກອງພັນ ເອົາໃຈໃສ່ເຮັດວຽກງານການເມືອງນຳພາແນວຄິດເປັນປົກກະຕິຕໍ່ເນື່ອງ, ສຸມໃສ່ປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງ, ມີແບບແຜນວິທີເຮັດວຽກ, ເປັນເຈົ້າການໃນການປະຕິບັດໜ້າທີ່ວິຊາສະເພາະ ເພື່ອເຮັດໃຫ້ຂອບເຂດຄວາມຮັບຜິດຊອບຂອງຕົນມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ.